ໃນວັນທີ 24 ມີນາ 2026 ນີ້ ຢູ່ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງບໍລິຄຳໄຊ ໄດ້ເປີດຊຸດຮຽນທິດສະດີການເມືອງລະບົບຂັ້ນຕົ້ນຮຸ່ນທີ 9 ປະຈຳປີ 2026 ຂຶ້ນຢ່າງເປັນທາງການ, ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ທ່ານ ຈົງຊົງ ຈົງເຕັງ ເລຂາຄະນະພັກ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີຄະນະໂຮງຮຽນ, ຄະນະຮັບຜິດຊອບ, ພະນັກງານ, ຄູອາຈານ ແລະ ບັນດານັກສຶກສາເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານຂໍ້ຕົກລົງອະນຸມັດລາຍຊື່ບຸກຄະລາກອນເຂົ້າຮຽນ ແລະ ມະຕິຕົກລົງອະນຸມັດເປີດຊຸດຮຽນທິດສະດີການເມືອງລະບົບຂັ້ນຕົ້ນຮຸ່ນທີ 9, ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ, ຜ່ານບົດລາຍງານການກະກຽມເປີດຊຸດຮຽນລະບົບຂັ້ນຕົ້ນຮຸ່ນທີ 9 ຈາກທ່ານ ສົມນຶກ ລອງອ່ອນ ຮອງຫົວໜ້າໂຮງຮຽນວ່າ, ໂຮງຮຽນການເມືອງ ແລະ ການປົກຄອງແຂວງ ເປັນເສນາທິການໃຫ້ແກ່ຄະນະປະຈຳພັກແຂວງ ໃນການບຳລຸງກໍ່ສ້າງພະນັກງານນຳພາຄຸ້ມຄອງພະນັກງານຫຼັກແຫຼ່ງ, ໂດຍສະເພາະແມ່ນພະນັກງານທີ່ສັງກັດຢູ່ພະແນກການຕ່າງໆພາຍໃນແຂວງ ແລະ ບັນດາເມືອງ, ເຊິ່ງມີພະນັກງານທີ່ເຂົ້າຮຽນຈຳນວນ 37 ສະຫາຍ, ຍິງ 19 ສະຫາຍ. ໃນນັ້ນມາຈາກຂົງເຂດການເມືອງ ສີ່ສະຫາຍ, ຂົງເຂດເສດຖະກິດ ຫົກສະຫາຍ, ຂົງເຂດວັດທະນະທຳສັງຄົມ ສີ່ສະຫາຍ, ອົງການແນວລາວສ້າງຊາດ ໜຶ່ງສະຫາຍ, ປກສ ປກສ ແຂວງ ສີ່ສະຫາຍ, ສານປະຊາຊົນ ໜຶ່ງສະຫາຍ, ພະແນກຍຸຕິທຳ ໜຶ່ງສະຫາຍ, ອົງການໄອຍະການປະຊາຊົນ ສາມສະຫາຍ ແລະ ສະພາປະຊາຊົນແຂວງ ໜຶ່ງສະຫາຍ, ຊາວໜຸ່ມແຂວງ ໜຶ່ງສະຫາຍ, ທະນາຄານການຄ້າຕ່າງປະເທດລາວ ໜຶ່ງສະຫາຍ, ທະນາຄານນະໂຍບາຍ ໜຶ່ງສະຫາຍ ແລະ ມາຈາກເມືອງ ເຈັດສະຫາຍ. ລະບົບຂັ້ນຕົ້ນຈະໄດ້ດຳເນີນການຮຽນການສອນຫົກກຸ່ມວິຊາຄື ກຸ່ມວິຊາປັດຊະຍາມາກເລນິນ ມີເຈັດບົດ, ກຸ່ມວິຊາເສດຖະສາດການເມືອງມີເກົ້າບົດ, ກຸ່ມວິຊາລັດທິສັງຄົມນິຍົມວິທະຍາສາດ ສັງຄົມການເມືອງວິທະຍາມີ 12 ບົດ, ກຸ່ມວິຊາແນວຄິດໄກສອນພົມວິຫານມີຫ້າບົດ, ກຸ່ມວິຊາການຄຸ້ມຄອງບໍລິຫານລັດ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານມີເຈັດບົດ, ກຸ່ມປະຫວັດສາດພັກ, ກໍ່ສ້າງພັກມີ 10 ບົດ, ລວມທັງໝົດມີ 50 ບົດ. ຫຼັກສູດການຮຽນຈະໃຊ້ເວລາຮຽນທັງໝົດ 3 ເດືອນ, ໃນນັ້ນວັນພັກທາງລາຊະການ ແລະ ເຊື່ອມຊຶມເອກະສານວັນສຳຄັນຕ່າງໆ 5 ວັນ, ຮຽນຕົວຈິງ 60 ວັນ ເທົ່າກັບ 420 ຊົ່ວໂມງ, ລວມທັງເວລາສອບເສັງ ແລະ ຂຽນບົດປະເມີນຄວາມຮູ້ຈົບຂັ້ນ. ມີຄູອາຈານຂຶ້ນຫ້ອງສິດສອນພາຍໃນໂຮງຮຽນ 12 ສະຫາຍ, ອາຈານຮັບເຊີນຈາກພາຍນອກເກົ້າສະຫາຍ, ໃນນັ້ນແມ່ນຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ຮອງພະແນກການ ແລະ ບັນດາທ່ານທີ່ຕິດພັນກັບວິຊາສະເພາະໃນບົດຮຽນ. ຈາກນັ້ນ, ທ່ານປະທານຍັງໄດ້ມີຄຳເຫັນໂອ້ລົມ ແລະ ໄດ້ເນັ້ນໜັກເຖິງຄວາມສຳຄັນຂອງການຮຽນທິດສະດີການເມືອງ, ເຊິ່ງເປັນພື້ນຖານໃນການສ້າງພັກລັດໃຫ້ມີຄວາມໝັ້ນຄົງ, ພ້ອມທັງຊ່ວຍເພີ່ມພູມປັນຍາ, ຈິດໃຈການເມືອງ ແລະ ຈິດສຳນຶກໃນການຮັບໃຊ້ປະເທດຊາດ. ຕະຫຼອດໄລຍະການຮຽນ, ນັກຮຽນຈະໄດ້ຮັບການອົບຮົມທາງດ້ານທິດສະດີ ແລະ ການນຳໃຊ້ປະຕິບັດເພື່ອຍົກລະດັບຄວາມຮູ້ ແລະ ຄວາມສາມາດໃນວຽກງານ. ພິທີເປີດໃນຄັ້ງນີ້ ຖືວ່າເປັນອີກບາດກ້າວໜຶ່ງໃນການພັດທະນາກຳລັງຄົນໃຫ້ມີຄຸນນະພາບ, ສາມາດຮັບໃຊ້ວຽກງານການເມືອງ ແລະ ສັງຄົມໃນໄລຍະໃໝ່ໃຫ້ບັນລຸຜົນຕາມເປົ້າໝາຍທີ່ວາງໄວ້.